ສະບາຍດີຕອນທ່ຽງຂອງວັນທີ 15 ເດືອນ 4 2020 ມື້ນີ້ມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບປາລະມີ ເຫັດຂອນຂາວອີກຄັ້ງ. ປາລະມີຈະພາມາເບິ່ງກັບບັນຍາກາດກ່ອນການເກັບເຫັດ. ພວມແຕກພີ່ນ້ອງເອີຍ ພວມທະຍອຍອອກ. ດອກສວຍໆ ເບິ່ງດອກເຫັດສວຍໆ. ດອກນີ້ເຮົາຈະເກັບເລີຍນະພີ່ນ້ອງ ພໍດີແກງ ແກງໃສ່ໜໍ່ໄມ້ກະແຊບ ແກງໃສ່ສົ້ມກະແຊບ ອ່ອມໃສ່ກົບກະແຊບພີ່ນ້ອງ. ດອກມຸກໆໆໆ. ກຳລັງທະຍອຍອອກ ທັດໆກັນໄປ ຕໍ່ໆກັນໄປ. ອາກາດຮ້ອນອົບອ້າວແດ່ຈັກໜ່ອຍຊ່ວງນີ້. ນີ້ພີ່ນ້ອງ ສາມໜ້າ ສາມເບົ້າ ສີ່ເບົ້າ ເພິ່ນກຳລັງແຕກ ພວມຊິອອກ ພວມຊິອອກ. ຖ້າເພິ່ນອອກພ້ອມກັນຈະເປັນແບບນີ້. ໃຫ້ເບິ່ງພາບບັນຍາກາດກ່ອນການເກັບເຫັດຂອງທຸກມື້ກະຊິປະມານນີ້ແຫຼະພີ່ນ້ອງ. ອັນນີ້ເປັນຄອກທີ 02. ຝາກກົດໄລກົດແຊແດ່ເດີພີ່ນ້ອງ ເພື່ອໃຫ້ເປັນກຳລັງໃຈຄົນລາວດ້ວຍກັນ. ສີມືຄົນລາວ.